ເຄເນາະ ສະບາຍດີນ້ອງນ້ອຍນັກຮຽນແຕ່ລະນ້ອງເນາະ. ວັນນີ້ກໍເປັນມື້ທຳອິດທີ່ອາຈານຈະມາສອນເລື່ອງຄະນິດສາດຊັ້ນ ມ.6 ໃຫ້ພວກເຮົາເນາະ. ໃນບົດນີ້ຈະບອກກ່ຽວກັບເລື່ອງຂອງໂລກາລິທຶມ ທີ່ສຳຄັນເນາະ. ການຮຽນຄະນິດສາດນີ້ ເຮົາຕ້ອງເນັ້ນເລື່ອງການຄິດຂຽນ ແລະ ແກ້ມັນໄດ້ເນາະ, ກໍຄືເຮົາຮຽນທຸກມື້ທຸກມື້ ທຳໂຈດກໍບໍ່ໄດ້ເລີຍ ມັນກໍບໍ່ມີຄວາມໝາຍ. ສະນັ້ນວັນນີ້ເນາະ ໂຈດຖາມວ່າ ຈົ່ງພິສູດວ່າຖ້າ x ເທົ່າກັບໂລກາລິດຂອງ a ເນາະ a ລົບ by ລົບໃຫ້ລັອກຂອງ ay ເນາະ ແລ້ວຄ່າຂອງ y ແມ່ນໂຕນີ້ແທ້ບໍ່ເນາະ ຄວາມໝາຍຂອງເຮົາ. ສະນັ້ນໃນທີ່ນີ້ ດັ່ງທີ່ອາຈານເນາະ ກໍເຄີຍສອນພວກເຮົາມາແລ້ວ ເຮົາຢາກແກ້ໂຈດໄດ້ ເຮົາກໍຕ້ອງຮູ້ສູດມາກ່ອນເນາະ, ວິທີທິດທາງໄປມາຂອງສູດເປັນແນວໃດ. ສະນັ້ນການແກ້ເນາະ ນ້ອງກໍຈາກໂຕນີ້ເຂົ້າມາກ່ອນ ຈາກເຮົາພິສູດວ່າ y ເທົ່າກັບ a ບວກ b ເນາະ ແທ້ບໍ່ເນາະ ເປັນຈິງຫຼືບໍ່? ເຮົາກໍຈາກອັນໃດ? ຈາກເງື່ອນໄຂຫຼືຊ່ອງທີ່ໂຈດກຳນົດມາໃຫ້ເຮົານີ້. ໂຈດກຳນົດມາກໍຄື x ເທົ່າກັບລັອກຂອງ a ລົບ by ລົບລານຂອງ ay ເນາະ. ເຮົາກໍມີສູດຮອງຮັບເຮົາຢູ່ແລ້ວເນາະ, ເຊິ່ງຈາກສູດຂອງເຮົາແມ່ນ ໂຕນີ້ເປັນຜົນລົບ ຜົນລົບເນາະ, ລັອກທີ່ມີຜົນລົບກໍຄືລັອກຂອງ m n ລົບໃຫ້ລັອກຂອງ x y ເທົ່າກັບລັອກຂອງ m n ຄືກັນເນາະ, ຖານຄືກັນ. ສະນັ້ນກໍຄືລັອກຂອງ m ລັອກຂອງ m ລັອກຂອງ m ເນາະ ຂອງ n ສ່ວນ y ເນາະ. ເພາະສະນັ້ນເຮົາກໍຈະໄດ້ເລີຍ ຈາກສູດນັ້ນເຮົາກໍໄດ້ເປັນລັອກຂອງ a ເນາະ a ລົບ y ຫານໃຫ້ແມ່ນໂຕ y ເນາະ ໂຕ y ໂຕ y. ເວລານີ້ເຮົາໄດ້ແນວນີ້ແລ້ວ ເຮົາກໍເຮັດແນວໃດຕໍ່? ເຮົາມີສູດຂອງລັອກຂອງ m n ເທົ່າກັບ p ເຮົາຈະໄດ້ n ຂອງເຮົາເທົ່າກັບ m ກຳລັງ p ເນາະ. ເພາະສະນັ້ນ ຈາກໂຕນີ້ເຮົາກໍໄດ້ເລີຍວ່າ a ລົບ by ສ່ວນ y ເທົ່າກັບ a ຍົກກຳລັງ x ເນາະ a ຍົກກຳລັງ x. ເປັນຫຍັງເຮົາຈຶ່ງເຮັດແນວນີ້ເນາະ ແຕ່ລະນ້ອງ? ຍ້ອນວ່າຕົວທີ່ເຮົາຕ້ອງການນັ້ນຄືຕົວ y ເພາະສະນັ້ນເຮົາຈຶ່ງຈະຕ້ອງເຮັດແນວນີ້. ເວລານີ້ເຮົາຈະເຮັດແນວໃດດີ? ເຮົາກໍຄູນຕົວ y ນີ້ເຂົ້າໄປ ຄູນຕົວ y ເຂົ້າໄປ ຈະໄດ້ຫຍັງ? ຄູນຕົວ y ເຂົ້າໄປ ເຮົາຈະໄດ້ a ລົບ by ເທົ່າກັບ a x y ເນາະ. ເວລານີ້ເຮົາກໍຍ້າຍຕົວນີ້ອອກມາເນາະ ກໍຈະໄດ້ເປັນ a ເທົ່າກັບ a ກຳລັງ x y ບວກ b y. ເວລານີ້ເຮົາກໍດຶງຕົວ y ມາລວມກັນ ເປັນ y ເທົ່າ y ຄູນໃຫ້ a ກຳລັງ x ບວກ b ເນາະ. ຕົວທີ່ເຮົາຕ້ອງການຄືຕົວ y ຖອນເອົາຕົວ y ອອກມາເນາະ, ຖອນ y ອອກມາ ເຮົາຈະໄດ້ y ເທົ່າກັບຫຍັງ? ຖອນເອົາ y ອອກມາ ເຮົາຈະໄດ້ເປັນ y ເທົ່າກັບ ຖອນເອົາ y ອອກມາ ເຮົາຈະໄດ້ y ເທົ່າກັບຫຍັງ? ໝວດນີ້ເນາະ a ສ່ວນໃຫ້ a ກຳລັງ x ບວກ b ເນາະ. ເພາະສະນັ້ນຈາກຕົວນີ້ເຮົາເບິ່ງເຫັນວ່າຕົວເທິງນີ້ເນາະຄືກັນເລີຍ. ເພາະສະນັ້ນເຮົາຈຶ່ງສະຫຼຸບໄດ້ເລີຍວ່າເນາະ y ເທົ່າກັບ a ສ່ວນ a ກຳລັງ x ບວກ b ຈິງເນາະ. ພິສູດມາຮຽບຮ້ອຍແລ້ວເນາະ. ໃຫ້ນັກຮຽນແຕ່ລະນ້ອງໄປຝຶກເອົາ.